ໂອເຄເນາະ ສະບາຍດີທຸກຄົນ. ມື້ນີ້ຂ້າພະເຈົ້າກໍຊິມາໄຂຂໍ້ຂ້ອງໃຈເນາະ ວ່າເປັນຫຍັງເພິ່ນຄືມັກຕັດເອົາພາບຈາກ Google Earth ໄປທີ່ Style. ໂດຍໄດ້ມາເບິ່ງວ່າຄວາມລະອຽດຈາກຂອງ Google Earth ເນາະ ຂອງພາບຖ່າຍດາວທຽມຈາກ Google Earth ກັບພາບຖ່າຍດາວທຽມຈາກ ArcGIS ວ່າ Google Earth ຫຼື ArcGIS ມັນລະອຽດກວ່າກັນຫຼືບໍ່ ຍ້ອນເຫດຜົນອັນໃດເພິ່ນຈຶ່ງມັກເອົາ ມາຕັດເອົາພາບຖ່າຍດາວທຽມໃນ Google Earth ໄປ Digitize ໃນ ArcGIS ເນາະ. ໄປເບິ່ງນຳກັນເລີຍເນາະ. ກ່ອນອື່ນກໍຊິເປີດ ArcGIS ຂຶ້ນມາກ່ອນເນາະ. ໂອເຄ ເພື່ອລໍຖ້າເນາະ ເຮົາກໍມາເປີດ Google Earth ໄປພ້ອມກັນເລີຍ. ມາເບິ່ງວ່າພາບຈາກ Google Earth ມັນລະອຽດພຽງໃດເນາະ. ມາເບິ່ງນຳກັນ. ໂອເຄເນາະ. ໂອເຄ ນີ້ເປັນເຄສຕົວຢ່າງເນາະ. ເພື່ອເປັນການລໍຖ້າ ນີ້ກໍມີອ່າງໄວ້ຫຍັງເນາະ. ນີ້ກໍເປັນທີ່ອ່າງຮັບນ້ຳຂອງນ້ຳຊອກເນາະ. ເບິ່ງຄວາມລະອຽດຂອງມັນເນາະ ຖືວ່າ ໂອ້ ລະອຽດສົມຄວນເນາະ ແຈ້ງ ຊັດເຈນດີ. ໂອເຄເນາະ. ເປັນທີ່ຕ້ອງການເນາະ. ອັບຂຶ້ນມາແລ້ວ. ທີ່ຕ້ອງການ ເບິ່ງຫຍັງເນາະ ເບິ່ງແລ້ວ ເຮົາກໍເບິ່ງຄວາມລະອຽດຂອງມັນເອົາ. ນີ້ຄືພື້ນທີ່ພາບຈາກ Google Earth ເນາະ ວ່າເພິ່ນມັກຕັດເອົາພາບຈາກ Google Earth ກັນຍ້ອນຄວາມລະອຽດເນາະ. ເຮົາກໍມາເບິ່ງວ່າ ເພາະວ່າມັນລະອຽດຊັດເຈນ ເຮົາເບິ່ງແລ້ວມັນຮູ້ສຶກວ່າມັນເຂົ້າໃຈງ່າຍເນາະ ເວລາເຮົາ Digitize ມັນກໍງ່າຍເນາະ. ທຸກການ Digitize ຫຼັງຈາກນັ້ນເຮົາເປີດ Arc ຂຶ້ນມາ Arc ແລ້ວເຮົາກໍມາເຂົ້າຢູ່ Add Data ເນາະ ເຮົາມາເຂົ້າ Add Base Map ແລ້ວເຮົາມາເບິ່ງວ່າເອົາຕົວໃດໄປດີເນາະ ໃຫ້ມັນເກີດຄວາມລະອຽດ. ໂອເຄ ລອງເອົາໂຕນີ້ມາເນາະ Add ອອກມາ ມາເບິ່ງຄວາມລະອຽດຂອງມັນວ່າມັນລະອຽດສ່ຳໃດ. ເປັນຫຍັງເພິ່ນຄືບໍ່ເອົາ Add ຈາກ ArcMap ເລີຍ? ເປັນຫຍັງຄືເພິ່ນຄືມາ ເພິ່ນມັກໄປຕັດເອົາພາບຈາກ Google Earth ເນາະ. ໂອເຄ. ໂອເຄເນາະ ຂ້າພະເຈົ້າຊິເນາະ ຂ້າພະເຈົ້າກໍ add ແຕ່ລະເອົາເຂົ້າມາກ່ອນເນາະ. ໜຶ່ງເນາະ ໜ້າຕາມັນຍັງອັນນັ້ນຢູ່ ເຮົາເຫັນແລ້ວເນາະ ປະເທດເຮົາ. ໂອເຄ ຂ້າພະເຈົ້າຂໍປິດ keyframe ໄປກ່ອນເນາະ ຂໍປິດ keyframe ກ່ອນເນາະ ເພາະວ່າເປັນຫຍັງເຮົາຕ້ອງປິດ ເພາະວ່າມັນມີບັນດາຕົວໜັງສືຕ່າງໆນີ້ແຫຼະ ມັນເຮັດໃຫ້ ທີ່ຈິງມັນກໍງ່າຍຕໍ່ການສັງເກດນະເນາະ. ມາເບິ່ງແລ້ວມັນກະສາມາດເບິ່ງອອກໄດ້ວ່າຢູ່ໃສຢູ່ລາວເຮົານະ ແຕ່ວ່າຂ້າພະເຈົ້າຂໍປິດໄວ້ເນາະ. ຂ້າພະເຈົ້າຊິແອັດປະເທດເຮົາເຂົ້າມາກ່ອນເນາະ. ນີ້ເນາະ. ໂອເຄ ນີ້ເນາະ ເຮົາເຫັນແລ້ວປະເທດເຮົາ. ຫຼັງຈາກນັ້ນ ເມື່ອກີ້ນີ້ເຮົາຢູ່ວັງວຽງເນາະ ເຮົາມາເບິ່ງວ່າ ໂອ້ ວັງວຽງ ເບິ່ງເນາະ ວ່າ Google ມັນລະອຽດສ່ຳໃດ ເຮົາມາເບິ່ງໄດ້ຢູ່ໃນ ມາເບິ່ງພາບຖ່າຍດາວທຽມ Planet ຈາກ Google ຈາກ Arc ເນາະ. ມາເບິ່ງເນາະ ຄວາມຄົມຊັດຂອງມັນ ມາເບິ່ງຄວາມລະອຽດວ່າມັນລະອຽດສ່ຳໃດ. ເພາະວ່າສ່ວນຫຼາຍນັກ GIS ເນາະ ນັກດີໄຊ ສ່ວນຫຼາຍເພິ່ນຈະມັກໃຊ້ໂປຣແກຣມ Google Earth ເນາະ ເພື່ອຕັດພາບແລ້ວມາດີໄຊນະ. ເຮົາເບິ່ງແລ້ວຖືວ່າມັນກໍລະອຽດສົມຄວນເນາະ ເພາະວ່າອັນນີ້ຄືສະເກວຢູ່ລະຫວ່າງ 2500 ເນາະ ເຮົາສາມາດຊູມເຂົ້າອີກ ຊູມເຂົ້າໄດ້ອີກເນາະ. ເບິ່ງຄວາມລະອຽດຂອງມັນ. ນີ້ 1500 ເນາະ ຖືວ່າມັນລະອຽດສົມຄວນເຕີບເນາະ. ແຕ່ເປັນຫຍັງເພິ່ນຈຶ່ງມັກເອົາ ມັກໄປມັກຈຸດເອົາຢູ່ໃນ Google Earth ນະ ມາດີໄຊ? ເປັນຫຍັງເພິ່ນຄືບໍ່ເອົາພາບຖ່າຍຢູ່ນີ້ເລີຍ ມາດີໄຊເອົາເລີຍນະເນາະ? ມາປຽບທຽບກັນເບິ່ງເນາະ ເນາະ. ນີ້ພາບຖ່າຍຈາກ Google Earth ເນາະ. ຖາມວ່າ Google Earth ຄົມຊັດບໍ່? ຄົມຊັດເນາະ ຄວາມລະອຽດກໍສູງສົມຄວນເນາະ. ເຮົາເບິ່ງ ເຮົາກໍສາມາດຮູ້ໄດ້ເລີຍວ່າພື້ນທີ່ດັ່ງກ່າວນີ້ມັນຢູ່ໃສ ສະຖານທີ່ດັ່ງກ່າວມັນແມ່ນຫຍັງ ແມ່ນຫຍັງ ເຮົາກໍສາມາດເບິ່ງອອກໄດ້ເນາະ. ເຮົາສາມາດດີໄຊໄດ້ເນາະ ວ່າພື້ນທີ່ດັ່ງກ່າວເຂົາເຮັດກິດຈະກຳອັນໃດ ເຮັດອີ່ຫຍັງຢູ່ໃສເນາະ. ເບິ່ງ ເຮົາເບິ່ງຢູ່ໃນ Arc ຕື່ມນີ້ ເຊິ່ງວ່າມັນແຕກຕ່າງ ມັນກໍ ເພາະວ່າ Arc ເຮົາກໍລະອຽດ ລະອຽດສົມຄວນເນາະ. ແຕ່ຂໍ້ເສຍຂອງ Arc ເຮົາຄື ຖ້າຫາກວ່າອິນເຕີເນັດເຮົາບໍ່ແຮງພໍນະເນາະ ມັນຈະຊ້າ ຄືເຫັນເນາະ ໝູນຢູ່ນີ້ ມັນຈະດາວໂຫຼດດົນເນາະ. ແຕ່ວ່າ Arc ເຮົາກໍສາມາດເບິ່ງໄດ້ງ່າຍດາຍເນາະ. ນີ້ ເຮົາຈະ ຫຼັງຈາກນັ້ນແລ້ວ ເຮົາຊິລອງດີໄຊເບິ່ງເນາະ ວ່າມັນຈະອອກມາຄືກັນກັບເຮົາໄປຕັດພາບຢູ່ Google Earth ບໍ່ເນາະ. ຂ້າພະເຈົ້າຈະເອົາຢູ່ເຂດ ຂ້າພະເຈົ້າຊິເອົາຢູ່ເຂດນີ້ເນາະ ຄືຊິແມ່ນເຂດຖ້ຳຫຼວງນີ້ ເບິ່ງຊົງນີ້. ອະນຸຍາດເບິ່ງກ່ອນ ຫຼືວ່າຍ້ອນ UARK ເຮົາບໍ່ທັນໄດ້ອັບເດດລ່າສຸດບໍ່ເນາະ ເພິ່ນຈຶ່ງບໍ່ເອົາ. ແມ່ນເຮົາມາເບິ່ງຢູ່ນີ້ແລ້ວ ເພາະວ່າຢູ່ນີ້ເຂດ ເຮົາເບິ່ງເມື່ອກີ້ເນາະ ເຮົາມາເບິ່ງຢູ່ເຂດໃດ ເຮົາຈະເອົາເມື່ອກີ້ນີ້ເນາະ ເມື່ອກີ້ເນາະ ເຮົາເອົາຢູ່ນີ້ເນາະ ເຮົາເບິ່ງແລ້ວ ຕົວນີ້ມັນມີຂົວຂ້າມເນາະ ນີ້ມັນຈະເປັນຮ້ານອາຫານ ເປັນໂຮງແຮມເນາະ ເພາະວ່າຢູ່ເຂດດັ່ງກ່າວນີ້ກຳລັງຕະຫຼາດ ຫຼັງໂຮງຮຽນເນາະ ໂຮງຮຽນ ມ.ປາຍວັງວຽງເນາະ ມາເບິ່ງເຂດນີ້ ມ.ປາຍວັງວຽງ ປຶບ ເຮົາມາເບິ່ງຢູ່ໃນເປີດແລ້ວກະ ນີ້ຄືຂໍ້ເສຍເນາະ ເຮົາເບິ່ງບໍ່ໄດ້ວ່າມັນແມ່ນຫຍັງ ວ່າມັນມີຂົວບໍ່ ຫຼືບໍ່ມີ ເຮົາກໍບໍ່ຮູ້ ວ່າສີນີ້ມັນຕ່າງກັນ ເຊິ່ງຕ່າງຈາກ Google Earth ເຮົາມາສັງເກດເບິ່ງ Google Earth ມັນຈະເປັນສາຍນ້ຳລຳດຽວເລີຍ ມັນຈະເປັນສີດຽວເນາະ ແຕ່ໃນນີ້ ແຕ່ໃນ Arc ມັນຈະປ່ຽນສີເນາະ ເຮົາເລີຍຈຳແນກບໍ່ໄດ້ວ່າມັນແມ່ນຫຍັງເນາະ. ອັນນີ້ຄືຂໍ້ເສຍ ດັ່ງນັ້ນແລ້ວເພິ່ນຈຶ່ງມັກເອົາຢູ່ໃນ ດັ່ງນັ້ນເຮົາກໍສາມາດຮູ້ໄດ້ແລ້ວວ່າເປັນຫຍັງເນາະ ເຫດຜົນໃດເພິ່ນຈຶ່ງເອົາ ເພິ່ນຈຶ່ງມັກໄປຕັດເອົາພາບຈາກ Google Earth ມາແຕ້ມເນາະ ຫຼືວ່າມາດີໄຊເນາະ. ອັນນີ້ເນາະ ແຕ່ຖ້າວ່າເຮົາຢາກໄດ້ ເພາະວ່າເຮົາຢາກໄດ້ພາບພື້ນຫຼັງງາມໆເດ້ ສົມມຸດວ່າເນາະ ໂດຍທີ່ເຮົາຢາກໄດ້ເປັນ ເອີ້ນວ່າ ຢາກໄດ້ລັກສະນະວ່າພາບພື້ນຫຼັງມັນເປັນພື້ນທີ່ທຳມະຊາດເນາະ ຄືແບບນີ້ເນາະ ເຮົາເບິ່ງໄດ້ ແລ້ວເຮົາຈະເຮັດແນວໃດເນາະ? ດຽວກະ ໃນມື້ນີ້ເຮົາຊິພາໄປຫຼິ້ນພາກໃຕ້ເນາະ ຫຼິ້ນບ້ານພວກເຮົາເນາະ ຢູ່ໃສເນາະ ເຮົາເບິ່ງນຳກັນເນາະ ວ່າມັນຢູ່ໃສ. ມາເບິ່ງນຳກັນເລີຍ ປຶບ ມາເບິ່ງ ອັນນີ້ຄືພື້ນທີ່ນາຂອງຂ້າພະເຈົ້າເນາະ ຢູ່ບ້ານເກີດຂອງຂ້າພະເຈົ້າເອງຫັ້ນລະ. ເປັນພື້ນທີ່ດິນນາຂອງຂ້າພະເຈົ້າເອງເນາະ. ອັນນີ້ເຮົາເບິ່ງຢູ່ໃນພາບຖ່າຍດາວທຽມເນາະ ຢູ່ Google Earth ເນາະ. ໂອເຄ ເຄເນາະ ຈາກນັ້ນແລ້ວເຮົາ ອັນນີ້ຄືພື້ນທີ່ໃນນາຂ້າພະເຈົ້າຢູ່ເຊກອງເນາະ ແຕ່ວັນນີ້ຂ້າພະເຈົ້າຊິພາໄປຈຳປາສັກເນາະ ໄປບ້ານເກີດຂອງຂ້າພະເຈົ້າເນາະ. ຂ້າພະເຈົ້າຊິພາທ່ານໄປຫຼິ້ນຈຳປາສັກ ຫຼິ້ນເມືອງຊະນະສົມບູນເນາະ ໄປເບິ່ງເມືອງຊະນະສົມບູນວ່າມັນຢູ່ໃສ ເມືອງຊະນະສົມບູນ. ເຮັດຈັ່ງໃດເຮົາຈຶ່ງຈະຮູ້ວ່າເມືອງຊະນະສົມບູນນີ້ຢູ່ໃສເນາະ? ໂອເຄເນາະ ມາເບິ່ງບາດນີ້ ນີ້ແຫຼະເນາະ ພື້ນທີ່ນີ້ຄືເມືອງປາກເຊເນາະ ເອົາເບິ່ງນີ້ຄືເມືອງປາກເຊ ນີ້ກະເປັນສະໜາມກິລາຢູ່ຫຼັກ 2 ເນາະ ນີ້ກະຕະຫຼາດລາວເບື້ອງ ຂົວຂ້າມເນາະ ນີ້ກະຂົວຂ້າມແມ່ນ້ຳເຊໂດນເນາະ ສະໜາມບິນ ຖືວ່າໄດ້ເນາະ ເຮົາມາເບິ່ງກັນ ພາໄປຢາມບ້ານຂອງຂ້າພະເຈົ້າເນາະ ເຮົາລັດໄປເລີຍຊະເນາະ. ນີ້ຄືບ້ານເກີດຂອງຂ້າພະເຈົ້າເອງເນາະ. ເປັນໂຊກພໍດີເນາະ. ອັນນີ້ ນີ້ເນາະ ອັນນີ້ຄືເຮືອນຂອງຂ້າພະເຈົ້າເນາະ ດິນຂອງຂ້າພະເຈົ້າເອງອັນນີ້ນະ. ພື້ນທີ່ບ້ານໜອງແປງ ໂອ້ ນີ້ຄືເຮົາເບິ່ງທິວທັດເຂດນີ້ເນາະ ມັນມີຫຍັງແດ່ບ້ານເຮົາ ໂອ້ ຖືວ່າບ້ານເຮົາກໍຍັງມີປ່າໄມ້ຫຼາຍຢູ່ເນາະ ອັນນີ້ຄືເຂດພູຊຽງທອງເນາະ ໃນບ້ານເຮົາ ເຂດໂນນສູງ ນີ້ຄືຕະຫຼາດບ້ານຂ້າພະເຈົ້າເນາະ ຕະຫຼາດກຳແພງເນາະ ນີ້ຕະຫຼາດກຳແພງ ນີ້ຂ້າພະເຈົ້າຈະຂີດໃຫ້ເບິ່ງເນາະ ຂອບເຂດຕະຫຼາດເນາະ ເບິ່ງຂອບເຂດຕະຫຼາດ ມັນຮອດໃສ ບ້ານເຮົາ ຕະຫຼາດບ້ານເຮົາ ຄືເຂດຕະຫຼາດກຳແພງເນາະ. ອັນນີ້ຄືຍາມທຳມະດາເນາະ ຖ້າຫາກວ່າຮອດມື້ວັນຕະຫຼາດເນາະ ວັນຕະຫຼາດບ້ານເຂົາເຈົ້າຈະມີຢູ່ອາທິດໜຶ່ງສາມຄັ້ງເນາະ ຈະມີວັນເສົາ ວັນອັງຄານ ເນັ້ນວ່າຕະຫຼາດນັດເນາະ ຕະຫຼາດເຊົ້າ ຖ້າມາສວຍນີ້ບໍ່ທັນແທ້ໃດທ່ານເອີຍເນາະ. ນີ້ຄືຂອບເຂດບ້ານຂອງຂ້າພະເຈົ້າເນາະ ເຂດຕະຫຼາດວ່າຊັ້ນຊະເນາະ ຂອບເຂດຕະຫຼາດຂອງບ້ານຂອງຂ້າພະເຈົ້າເອງເນາະ. ບ້ານຂ້າພະເຈົ້າກໍເປັນບ້ານໃຫຍ່ພໍສົມຄວນເນາະ. ເຮົາເບິ່ງທິວທັດມຸມສູງເນາະ ເຮົາຈະໄລ່ມາແຕ່ບ້ານເໜືອເນາະ ເຊິ່ງວ່າບ້ານເໜືອນີ້ເຮົາຈະໄລ່ມາແຕ່ເຂດຕະຫຼາດພີ້ເນາະ ນັບຕັ້ງແຕ່ເຂດນີ້ໄປເນາະ ເຂດນີ້ ນັບຕັ້ງແຕ່ເຂດນີ້ໄປ ລົງໄປເນາະ ແມ່ນຕະຫຼາດມານີ້ກະ ເຂດນີ້ກະແມ່ນເບິດເນາະ ບ້ານເຮົາ ນີ້ກະຄືທາງອອກນາເນາະ ອອກນາ ມັນຈະເປັນດົງ ກ່ອນຈະຮອດນາເນາະ. ອັນນີ້ກະຄືແມ່ນ້ຳຄຳເນາະ ນີ້ບ້ານຂອງຂ້າພະເຈົ້າເອີ້ນວ່າຄຳສີດາເນາະ. ອັນນີ້ກະເຮົາເບິ່ງເນາະ ທາງມຸມສູງ ນີ້ກໍຄືເສັ້ນທາງລັດເຂົ້າບ້ານເນາະ ເປັນໂຮງຮຽນປະຖົມກຳແພງເນາະ. ນີ້ກໍຈະເປັນໂບດເນາະ ຄືຄຸ້ມບ້ານນາ. ເປັນຫຍັງເພິ່ນຈຶ່ງເອີ້ນວ່າຄຸ້ມບ້ານນາເນາະ? ຢູ່ເຂດດັ່ງກ່າວນີ້ນະ ເປັນຫຍັງເພິ່ນຈຶ່ງເອີ້ນວ່າຄຸ້ມບ້ານນາ? ເພາະວ່າເມື່ອກ່ອນ ໃນເມື່ອກ່ອນນະ ປະຊາຊົນທີ່ຍ້າຍມານີ້ເປັນປະຊາຊົນຊາວບ້ານນາຫົວພູ ຫຼືເອີ້ນວ່າ ປັດຈຸບັນນີ້ວ່າບ້ານນາພູຄຳ ເພິ່ນເລີຍໃສ່ວ່າຄຸ້ມບ້ານນາເນາະ. ແລະ ຄຸ້ມນີ້ເນາະ ແມ່ນຄຸ້ມຄຳຄ່າ ເຂດນີ້ແມ່ນຄຸ້ມຄຳຄ່າເນາະ ມາຮອດພີ້ ແມ່ນຄຸ້ມຄຳຄ່າເບິດນີ້ເນາະ ເຂດນີ້ຄຸ້ມຄຳຄ່າ. ມາຮອດນີ້ເພິ່ນເອີ້ນວ່າຄຸ້ມມ່ວງໄຂ່ເນາະ. ມາຮອດເຂດນີ້ ນີ້ ເຂດນີ້ ເຂດນີ້ແມ່ນຄຸ້ມມ່ວງໄຂ່ເນາະ ກະບໍ່ຫຼາຍ ປະຊາຊົນບໍ່ຄ່ອຍຫຼາຍເນາະເຂດນີ້. ນີ້ເພິ່ນເອີ້ນວ່າຄຸ້ມມ່ວງໄຂ່ ນີ້ຄຸ້ມມ່ວງໄຂ່. ນີ້ເຮົາມາເບິ່ງວ່າເປັນ ນີ້ຄຸ້ມຄຳຄ່າແມ່ນເສັ້ນນີ້ເນາະ. ເຮົາເບິ່ງເສັ້ນນີ້ເຂົ້າໄປນີ້ ເສັ້ນນີ້ເຂົ້າມານີ້ ເຂົ້າມານີ້ເນາະ ອ້ອມນີ້ ນີ້ ອ້ອມນີ້ ນີ້ເນາະ ຕາມຮອຍນີ້ເນາະ. ໂອ້ ເຈົ້າຊິຂີດເສັ້ນໃຫ້ເບິ່ງເນາະ ນີ້ ລັກສະນະເຂດນີ້ເນາະ. ເຮົາເລີ່ມຈາກເສັ້ນນີ້ມາປຶບ ມາເສັ້ນທາງປັບ ເຮົາກໍໄລ່ມານີ້ຄືເສັ້ນທາງຄຳຄ່າເນາະ. ນີ້ຄືເຂດຄຳຄ່າເດ້ນີ້ນະ ເຂດບ້ານຄຳຄ່າເດ້ເນາະ ເຂດຄຳຄ່ານີ້. ມາຮອດນີ້ເນາະ ໄປທາງນີ້ ນີ້ເສັ້ນທາງຕົງນີ້ເນາະ ຮອດຄຳຄ່າເດ້ນີ້. ຕົວນີ້ແມ່ນຄຸ້ມຄຳຄ່າເນາະ ເອີ້ນວ່າຄຸ້ມຄຳຄ່າ ເຂດນີ້ແມ່ນຄຸ້ມຄຳຄ່າເນາະ. ແລ້ວມາເບິ່ງເບື້ອງນີ້ ເບື້ອງນີ້ເພິ່ນເອີ້ນວ່າຄຸ້ມບ້ານນ້ອຍ ຫຼືເອີ້ນວ່າຄຸ້ມໜອງໝາກຢາງ. ນີ້ ນີ້ຄືໜອງໝາກຢາງເນາະ ຄຸ້ມບ້ານນ້ອຍເນາະ. ໃນເຂດນີ້ແມ່ນເປັນເຂດນາງາມແລ້ວເນາະ ເຂດບ້ານນາງາມ. ເບື້ອງນີ້ເປັນນາງາມເບິດລະ. ເຂດນີ້ໄປ ເຂດນີ້ແມ່ນນາງາມເບິດເນາະ ແຕ່ວ່າເບື້ອງນີ້ກະຍັງເປັນບ້ານເຮົາຢູ່ ເຂດນີ້ນະ. ມາເບື້ອງນີ້ເປັນບ້ານເຮົາເນາະ ເຂົ້າມາຮອດນີ້ ນີ້ຄືເສັ້ນທາງມາບ້ານຄຳງົວເນາະ ຄຳງົວ ແຕ່ວ່າຢູ່ບ້ານເຮົາ ເຂດມັນຢູ່ບ້ານເຮົາເນາະ. ຢູ່ເຂດນີ້ກະຈະມີນ້ຳຄຳອີກເນາະ ກະເປັນເຂດບ້ານຫຼັງເຮືອນຂອງຂ້າພະເຈົ້າຫັ້ນລະເນາະ. ນີ້ເພິ່ນເອີ້ນວ່າ ເຮົາມາເບິ່ງວ່າຢູ່ໃສຈຶ່ງເອີ້ນວ່ານ້ຳຄຳເນາະ ເປັນຫຍັງເພິ່ນຈຶ່ງວ່ານ້ຳຄຳ. ເຮົາມາເບິ່ງ ເພາະວ່າໃນເຂດນີ້ແຕ່ກີ້ໃນເມື່ອກ່ອນຫັ້ນນະ ມັນຈະເປັນປ່າດົງ ປະຊາຊົນຍັງບໍ່ທັນມີການຖາງປ່າເຮັດໄຮ່ຫຼາຍເນາະ ເປັນປ່າດົງຕຶກໜາພໍສົມຄວນ. ເຫັນບໍ່ ເຮົາສັງເກດເບິ່ງວ່າມັນຈະມີໜອງນ້ຳເນາະ ນີ້ ເຂດນີ້ແມ່ນໜອງນ້ຳເນາະ ໜອງນ້ຳນີ້ເນາະ ນີ້ປ່າຕົ້ນນ້ຳ ປ່າຕົ້ນນ້ຳ ເອີ້ນວ່າ ຕົ້ນໄມ້ຫຼາຍໆ ນ້ຳຢູ່ນີ້ເປັນນ້ຳສ້າງເດີ ນ້ຳຄຳ ນ້ຳວໍໆເນາະ. ຄືປະຊາຊົນໃນເຂດຄຸ້ມຄຳນີ້ເອີ້ນວ່າຄຳຖ້ຳເສືອເນາະ ເພາະວ່າມັນຈະເປັນຄົນຄືຖ້ຳເນາະ. ທີນີ້ຄືຄຳເສືອ ຕົ້ນນ້ຳລົງມາເນາະ ປະຊາຊົນກະໃຊ້ນ້ຳສ້າງນີ້ລະ ເພື່ອອາບເນາະ ບາງຄອບຄົວກະຍັງກິນຢູ່ເນາະ. ນີ້ນ້ຳຄຳເຮົາໄຫຼລົງມານີ້ເນາະ ໄຫຼລົງມານີ້ ຢູ່ລະຫວ່າງນີ້ເນາະ ໄຫຼລົງມານີ້ ລົງມານີ້ ປານນີ້. ໃນເມື່ອກ່ອນກະບໍ່ມີເຮືອນຫຼັງນີ້ເນາະ ແຕ່ເຂົາກະມາຫວ່າງ 4-5 ປີກ່ອນເນາະ 5 ປີຫຼັງ ເຂົາກະມາປຸກເຮືອນຢູ່ນີ້ເນາະ. ນ້ຳຄຳນີ້ມັນກະໄຫຼລົງມານີ້ ໄຫຼລົງມາເນາະ ລົງມາ ໄຫຼລົງມາ ຈົນລົງມາຮອດພີ້ເນາະ. ໂອເຄ ນີ້ກະເປັນ ເອີ້ນວ່າເປັນວັງມ່ວງເນາະ ເຂດວັງມ່ວງຄຳສະຫຼາແຫຼະ ເຂດນີ້ນະ. ມັນຈະໄປຕົກໃສ່ເຂດຂອງບ້ານດອນແຊເນາະ. ນີ້ເຮົາມາສັງເກດເບິ່ງຢູ່ເຂດນີ້ເນາະ ນີ້ກະຈະເປັນເຮືອນອີກຫຼັງໜຶ່ງ ເຮືອນປະຊາຊົນເນາະ. ນີ້ກະຊິເປັນດິນຂອງຂ້າພະເຈົ້າເຂດນີ້ເນາະ ນີ້ດິນຂອງຂ້າພະເຈົ້າຢູ່ເຂດນີ້ເນາະ ດິນຫຼັງຕະຫຼາດນີ້ເນາະ ເປັນດິນຂອງຂ້າພະເຈົ້າ. ນີ້ເຮົາເບິ່ງຢູ່ເຂດນີ້ ຄືເອີ້ນວ່າເຂດ ໃນເມື່ອກ່ອນເນາະ ເຂ ຈາກຂ້າງຕະຫຼາດນີ້ເນາະ ນີ້ຈະເປັນໜອງສີດາເນາະ ເພິ່ນເອີ້ນວ່າເຂດໃນນີ້ ເຂດນີ້ເອີ້ນວ່າໜອງສີດາ ເອີ້ນວ່າເຂດຄຸ້ມໜອງສີດາເນາະ ເຂດນີ້ ມາເບິ່ງນຳກັນເນາະ ເຂດນີ້ເນາະ ໄປນີ້ ເຂດມານີ້ ມານີ້ ມານີ້ ເອີ້ນວ່າເຂດເນາະ ເອີ້ນວ່າເຂດໜອງສີດາ ມານີ້ ມາຮອດນີ້ ມາຮອດເຂດນີ້ເນາະ ເຂດນີ້ເອີ້ນວ່າເຂດໜອງສີດາເນາະ ກໍຖືວ່າໃຫຍ່ພໍສົມຄວນ ເອີ້ນວ່າເຂດໜອງສີດາ ແຕ່ເນາະ ອັນນີ້ເຮົາເບິ່ງ ມັນນີ້ ເຂດເບື້ອງນີ້ ໂຕນີ້ແມ່ນເຂດບ້ານນ້ອຍ ແຕ່ໂຕນີ້ຈະເປັນເຂດຄຳຖ້ຳເສືອ ຄຸ້ມຄຳຖ້ຳເສືອ ອອກຈາກທີ່ຂ້າພະເຈົ້າວ່າເມື່ອກີ້ເນາະ ອັນທີ່ເບື້ອງນີ້ແມ່ນເຂດຄຸ້ມໜອງສີດາ ນີ້ເຮົາມາເບິ່ງ ມັນນີ້ຄຸ້ມຄຳຖ້ຳເສືອນີ້ ນີ້ຈະເປັນຄຸ້ມຄຳຖ້ຳເສືອເນາະ ນີ້ເນາະ ນີ້ຈະເປັນຄຸ້ມຄຳຖ້ຳເສືອ ເປັນຮອດນີ້ ນີ້ ນີ້ເຂດຄຳຖ້ຳເສືອນີ້ ບ້ານຂອງຂ້າພະເຈົ້າກໍບໍ່ມີຫຍັງຫຼາຍ ກໍເປັນບ້ານໃຫຍ່ພໍສົມຄວນເນາະ ກຳແພງເປັນບ້ານດັ້ງເດີມເນາະ ເປັນບ້ານດັ້ງເດີມ. ເພາະວ່າບ້ານເຮົານີ້ກະເປັນບ້ານໜຶ່ງ ໃນເມື່ອກ່ອນກະມີຢູ່ 200 ກວ່າຄອບຄົວ ໃນປັດຈຸບັນນີ້ກະເກືອບ 300 ແລ້ວເນາະ ເພາະວ່າມີປະຊາກອນທີ່ສ້າງຄອບຄົວໃໝ່ແດ່ ແລ້ວກະຍ້າຍມາຈາກຖິ່ນອື່ນແດ່ເນາະ ມາຢູ່ ບ້ານເຮົາຈະຮັບປະຊາຊົນມາຢູ່ເນາະ ຄືເຮົາສັງເກດເຫັນໄດ້ວ່າປະຊາຊົນກໍຄ່ອຍຂະຫຍາຍບ້ານເຮືອນອອກໄປເນາະ. ບ້ານເຮົານີ້ເປັນຈຸດເດັ່ນຢ່າງໜຶ່ງ ເປັນຫຍັງຈຶ່ງເອີ້ນວ່າບ້ານກຳແພງເນາະ ບ້ານກຳແພງ ກໍຍ້ອນເຫດຜົນວ່າຕາມການສອບຖາມເນາະ ຈາກເຖົ້າແກ່ບ້ານແນວໂຮມບ້ານເຮົາເນາະ ເພິ່ນວ່າໃນເມື່ອກ່ອນນີ້ບ້ານເຮົານີ້ຕັ້ງຢູ່ຕີນພູຊຽງທອງ ເພິ່ນວ່າ ຢູ່ເຂດພູລ້ອມເນາະ ເຂດນີ້ເພິ່ນເອີ້ນວ່າເຂດບ້ານເກົ່າເນາະ ຢູ່ເຂດນີ້ເພິ່ນວ່າເນາະ ຢູ່ເຂດເບື້ອງນີ້ເນາະ ຕັ້ງຢູ່ເຂດນີ້ເນາະ ຢູ່ເຂດຕີນພູຊຽງທອງນີ້ເນາະ ແລ້ວເນາະ ມາຮອດປັດຈຸບັນນີ້ ມາກ່ອນຈະປົດປ່ອຍປີ 1952 ເນາະ ເພິ່ນຍ້າຍບ້ານຈາກເມືອງບ້ານເກົ່ານີ້ເນາະ ຈາກເຂດຕີນພູຊຽງທອງນີ້ ມາຢູ່ຄຳແປງ ແລ້ວບັດນີ້ເພິ່ນກໍເລີຍມາໃສ່ຊື່ວ່າຄຳແປງ ເພາະວ່າໃນເມື່ອກ່ອນເນາະ ບ້ານຄຳແປງນີ້ເປັນບ້ານໜຶ່ງທີ່ມີນ້ຳອອກບໍ່ຫຼາຍ ເຊິ່ງໄທບ້ານໄທເມືອງເພິ່ນເອີ້ນວ່ານ້ຳຄຳເນາະ ດັ່ງນັ້ນເພິ່ນເລີຍໃສ່ຊື່ວ່າບ້ານຄຳແປງເນາະ. ເປັນຫຍັງຄືວ່າຊັ້ນເນາະ ຂ້າພະເຈົ້າລືມເມື່ອກີ້ເນາະ ເພາະວ່າເຂດນີ້ກໍເປັນເຂດປ່າຕົ້ນນ້ຳອີກເຊັ່ນກັນ ນີ້ເປັນເຂດຄຳຮ່ອງຫວາຍເນາະ ນີ້ເປັນເຂດຄຳຮ່ອງຫວາຍ ເຊິ່ງທ່ານເຫັນນີ້ກະ ໜອງນີ້ທີ່ຈິງແລ້ວກໍບໍ່ແມ່ນໜອງທຳມະຊາດດອກເນາະ ໜອງທຳມະຊາດຈະຢູ່ພີ້ ປ່າມັນຈະຕຶບເນາະ ທ່ານຈະແນມບໍ່ເຫັນດອກເນາະ. ຍ່າງໄປນີ້ ຢູ່ເຂດນີ້ກໍເປັນຄຳເນາະ ຄຳຮ່ອງຫວາຍເປັນນ້ຳສ້າງ ໃນເມື່ອກ່ອນກໍປະຊາຊົນກໍນຳໃຊ້ ແຕ່ໃນປັດຈຸບັນນີ້ກໍປ່າໄມ້ມັນຖືກບຸກລຸກເນາະ ເຮັດໃຫ້ປ່າຕົ້ນນ້ຳເຮົານີ້ ເຮັດໃຫ້ນ້ຳບົກແຫ້ງເນາະ ປ່າຕົ້ນນ້ຳເຮົາຖືກທຳລາຍ ນ້ຳກໍບົກແຫ້ງ ປະຊາຊົນໃນເຂດນີ້ກໍບໍ່ມີນ້ຳໃຊ້ເນາະ ດັ່ງນັ້ນ ປະຊາຊົນຈຶ່ງບໍ່ໄດ້ໃຊ້ແລ້ວໃນປັດຈຸບັນນີ້ນະ ເນາະ. ໜຶ່ງນີ້ຄຳຮ່ອງຫວາຍເນາະ ເຮົານະ ສອງ ຄຳສີດານີ້ເນາະ ຢູ່ນີ້ກໍເປັນ ສາມນີ້ຄຳ ນີ້ເປັນຮ່ອງບ້ານເນາະ ເອີ້ນວ່າຄຳແດງເນາະ ລີນີ້ກະເປັນ ແລະ ຢູ່ນີ້ເນາະ ບາດນີ້ເນາະ ນີ້ກະເປັນຫ້ອງແດງແລ້ວເນາະ ຫ້ອງໜ້ານີ້ນະ ຕົວໜ້ານີ້ນະເນາະ ນີ້ວ່າເຮົາສັງເກດເບິ່ງໄປນີ້ ແລ້ວຢູ່ເຂດນີ້ເນາະ ຢູ່ເຂດນີ້ກໍ ນີ້ຄືເອີ້ນວ່າເປັນຄຳ ຄືຄຳແປງເນາະ ນີ້ເນາະ ນີ້ຄືຄຳແປງ ໃສ່ຄຳແປງ ຢູ່ຫຼັງໂບດນີ້ກໍມີອີກຄຳໜຶ່ງເນາະ ຢູ່ເຂດນີ້ ເບິ່ງໄປນີ້ ນີ້ຈະເປັນ ເພິ່ນເອີ້ນວ່າເປັນຄຳແດງເນາະ ຕາມການບອກເລົ່າຂອງເຖົ້າແກ່ໃນໂຮມເພິ່ນເນາະ. ແລ້ວຢູ່ນີ້ເຂດນີ້ກະເປັນເຂດວ່າກຸງຄຳຄ່າເນາະ. ໃນກຸງຄຳຄ່ານີ້ກໍຈະມີນ້ຳຄຳອີກເຊັ່ນກັນ. ກຸງຄຳຄ່ານີ້ ເຂດນີ້ເນາະ ເຂດນີ້ເປັນນ້ຳຄຳເນາະ. ອັນເມື່ອກ່ອນປະຊາຊົນກໍນຳໃຊ້ນ້ຳຄຳເນາະ ເຂດນີ້ແຫຼະເນາະ ນີ້ຈະລົງມານີ້ ໃສ່ນີ້ເນາະ ເປັນຄຳຄ່າ ກຸງຄຳຄ່າເນາະ ເຂດນີ້ຄຳຄ່າ ແຕ່ບໍ່ຮູ້ວ່າປັດຈຸບັນນີ້ປະຊາຊົນນຳໃຊ້ຢູ່ບໍ່ເນາະ ແຕ່ກະມີບາງສ່ວນທີ່ນຳໃຊ້ເນາະ. ຄຳນ້ຳເສຍທີ່ຂ້າພະເຈົ້າໄດ້ເວົ້າໄປແລ້ວເນາະ. ຫຼັງນັ້ນແລ້ວ ບ້ານເຮົາຈຶ່ງເອີ້ນວ່າ ເພິ່ນຈຶ່ງໃສ່ຊື່ວ່າຄຳແປງ. ມື້ໜ້າຂ້າພະເຈົ້າຈະມາ ຈະພາທຸກທ່ານເນາະ ຈະພາທຸກທ່ານດີໄຊນ໌ ແອບດີໄຊນ໌ ຫຼືວ່າແອບຕັດພາບຈາກ Google ໄປດີໄຊນ໌ຢູ່ໃນ ArcMap ເນາະ. ຂໍຂອບໃຈ ກະມີແຕ່ພຽງສ່ຳນັ້ນເນາະ ເຮົາມາບອກຄວາມລະອຽດຂອງພາບ ລະຫວ່າງພາບຖ່າຍດາວທຽມຈາກ Google Earth ເນາະ ແລະ ພາບຖ່າຍດາວທຽມຈາກ ArcGIS ເນາະ. ຕົວນີ້ຄືພາບຖ່າຍດາວທຽມຈາກວັນທີ 11 ເດືອນ 3 2018 ເນາະ ເພາະວ່າເຮົາມາເບິ່ງປີ ວັນທີ 14 ເດືອນ 3 2019 ນີ້ ພາບ ເພາະວ່າຂ້ອນຂ້າງຈະມີເມກຫຼາຍເນາະ ມັນເຮັດໃຫ້ພາບບໍ່ລະອຽດເນາະ ແລ້ວຂ້າພະເຈົ້າກໍເລີຍຂໍອະນຸຍາດໃສ່ເປັນວັນທີ 2 ເດືອນ 4 ແລ້ວເນາະ 2 ເດືອນ 4 2018 ເນາະ ເຊິ່ງວ່າມັນຈະລະອຽດກວ່າເນາະ. ນີ້ເນາະ ໂອເຄ ກໍມີແຕ່ສ່ຳນັ້ນເນາະ ຂອບໃຈ. ປິດ Google ໄປເນາະ ເຂົ້າ Arc ຕໍ່ເນາະ ແລ້ວເຮົາມາເບິ່ງເນາະ Arc ຖ້າຄອມເຮົາສະເປັກບໍ່ແຮງແດ່ນີ້ກະ ລຳບາກຢູ່ເນາະ ເພາະວ່າມັນຈະຊ້າເນາະ ຖ້າເຮົາອັບໂຫຼດພາບຖ່າຍດາວທຽມຈາກ ອັບເນາະ ເຮົາເຮັດພາບຖ່າຍດາວທຽມມານີ້ນະ ໂອ້ Image ມາສັງເກດເບິ່ງເນາະ ແລ້ວເຮົາກໍຈະເອົາກັນ ພາໄປເບິ່ງພູຊຽງທອງ ນີ້ຄືເຂດຂອບເຂດພູຊຽງທອງ ຄືຂ້າພະເຈົ້າພາເບິ່ງໃນ Google ເມື່ອກີ້ເນາະ. ມາເບິ່ງຂ້າພະເຈົ້າ ອັນນັ້ນບາດນຳຂ້າພະເຈົ້າອີກບາດໜຶ່ງກ່ອນ ວ່າມັນລະອຽດຄົມຊັດສ່ຳໃດເນາະ. ນີ້ຄືໃນບ້ານຂອງຂ້າພະເຈົ້າເນາະ. ນີ້ເຮືອນຂອງຂ້າພະເຈົ້າ ນີ້ເຮືອນຂອງຂ້າພະເຈົ້າເອງເນາະ. ໂອເຄ ກໍບໍ່ມີຫຍັງຫຼາຍເນາະ. ຂອບໃຈທີ່ເຂົ້າມາເບິ່ງເນາະ ຂອບໃຈທີ່ກົດໄລເນາະ. ຖ້າຢາກໃຫ້ເຮັດຄລິບວິດີໂອກ່ຽວກັບຫຍັງ ກ່ຽວກັບການດີໄຊບໍ ການເຮັດ ການອອກແບບຕ່າງໆ ກະການດີໄຊພື້ນຖານບໍ ຫຼືວ່າການນຳໃຊ້ ການດາວໂຫຼດຕ່າງໆ ການດາວໂຫຼດ ແລະ ອິນສະຕໍເນາະ ນັບຕັ້ງແຕ່ດາວໂຫຼດຈົນອິນສະຕໍ ຈົນຮອດການດີໄຊຕ່າງໆເນາະ ການແອັບພລາຍ ນຳໃຊ້ແລນຢູສຕ່າງໆ ພວກບັນດາອ່າງໂຕ່ງຕ່າງໆ ອ່າງອາບນ້ຳເນາະ ກະແນະນຳໄດ້ເນາະ. ຂໍຂອບໃຈ.